ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Ami Channel. ທຸກຄົນ, ຄືຄລິບວິດີໂອນີ້ເນາະ ຕ້ອງບອກກ່ອນວ່າໃຜທີ່ຫາກະເຂົ້າມາເບິ່ງຄລິບວິດີໂອເຮົາໃໝ່ໆເນາະ ແລ້ວຍັງບໍ່ທັນໄດ້ມີບັນຊີ Binance ແລ້ວທຸກຄົນຕ້ອງການທີ່ຈະສ້າງບັນຊີ Binance ເນາະທຸກຄົນ, ໃຕ້ລິ້ງຄລິບວິດີໂອນີ້ມີລິ້ງສະໝັກ ເພື່ອຮັບສ່ວນລົດຄ່າທຳນຽມ 20% ສຳລັບຄົນທີ່ໃຊ້ງານ ບໍ່ວ່າຈະເປັນທັງເທຣດສະປອດ ແລະກະຟິວເຈີໃນ Binance ໄດ້ເລີຍ. ຫຼືຖ້າກົດລິ້ງບໍ່ໄດ້ ທຸກຄົນສາມາດທີ່ຈະສະແກນ QR Code ໂຕນີ້ ແລ້ວສະໝັກຕາມຂັ້ນຕອນວິທີການເຮົາແປະລິ້ງໃຫ້ເນາະ ຄືວິທີການສະໝັກ Binance ໃນປີ 2025. ທຸກຄົນສາມາດທີ່ຈະ follow ໂຕນັ້ນໄດ້ ແລ້ວກະມີການຕັ້ງຄ່າຄວາມປອດໄພຢູ່ໃນຫັ້ນເປັນທີ່ຮຽບຮ້ອຍແລ້ວ, ທຸກຄົນສາມາດເຂົ້າໄປເບິ່ງໄດ້ເນາະ. ຫົວຂໍ້ຄລິບວິດີໂອໃນມື້ນີ້ເນາະ ດຽວເຮົາຂໍເກີ່ນກ່ອນວ່າ ຫຼາຍຄົນທີ່ເຂົ້າມາໃນຕະຫຼາດຄຣິບໂຕເນາະ ຄືຕ້ອງບອກກ່ອນວ່າ ທຸກຄົນອາດຈະເຫັນຫຼາຍໆຄົນທີ່ ເຮີ້ຍ ຢູ່ໆຂ້ອຍຊື້ຫຼຽນນີ້ ຢູ່ໆມັນພຸ່ງ 10 ເທົ່າ, ເຮີ້ຍ ຂ້ອຍຊື້ຫຼຽນນີ້ ຢູ່ໆຂ້ອຍກຳໄລ 20 ເທົ່າ. ທຸກຄົນເຄີຍສົງໄສບໍ່ວ່າ ເຂົາເຫຼົ່ານັ້ນນະ ໄປຫາຫຼຽນພວກນີ້ມາຈາກໃສ? ຄລິບວິດີໂອນີ້ນະ ເຮົາຊິພາທຸກຄົນໄປເບິ່ງ ແລ້ວກະທຸກຄົນສາມາດທີ່ຈະເຮັດວິທີຕາມໄດ້ເລີຍ. ໃຜທີ່ໃຊ້ງານ Binance ກະແຮ່ງງ່າຍເນາະ, ເຮົາຊິເອົາໜຶ່ງໃນເຄື່ອງມືທີ່ຢູ່ໃນຫັ້ນແຫຼະ ເອົາມາໃຫ້ທຸກຄົນເບິ່ງ. ແລ້ວກະໃຕ້ຄລິບວິດີໂອກະມີລິ້ງເຄື່ອງມືໂຕນັ້ນ ເຮົາຊິປະໄວ້ໃຫ້ທຸກຄົນໄວ້ໃນຫັ້ນເນາະ. ເຮົາມາກັນໃນຫົວຂໍ້ທີ່ເຂົ້າໄປຫາຫຼຽນ ບໍ່ວ່າຈະເປັນທັງຫຼຽນໃໝ່ ຫຼຽນເກົ່າ ອີ່ຫຍັງຕ່າງໆ ທີ່ທຸກຄົນເຄີຍສົງໄສວ່າ ເຂົາຊື້ປຶບແລ້ວຫຼຽນມັນຂຶ້ນປັບນີ້ ມັນເກີດມາຈາກຫຍັງ? ຕ້ອງບອກທຸກຄົນວ່າໃນນີ້ກ່ອນເນາະວ່າ ປັດໄຈຂອງການທີ່ຈະຊື້ຫຼຽນ ຫຼືວ່າປັດໄຈໃນການເບິ່ງນະ ມັນມີປັດໄຈຂອງມັນເນາະ. ນີ້ຄືປັດໄຈທີ່ເປັນພື້ນຖານເລີຍ. ຕ້ອງບອກກ່ອນວ່າຫຼຽນຄຣິບໂຕເຄີເຣນຊີນີ້ ທຸກຄົນມີເປັນພັນເປັນໝື່ນ, ບໍ່ວ່າຈະເປັນຫຼຽນສະແກມ ຫຼືຫຼຽນທີ່ບໍ່ມີ potential ເລີຍ, ຫຼຽນໄປຕໍ່ບໍ່ໄດ້ເນາະ, ຄ່ອນຂ້າງທີ່ຈະຫຼາຍ. ສະນັ້ນແລ້ວ ເຮົາພາທຸກຄົນມາເບິ່ງປັດໄຈກ່ອນ. ປັດໄຈທີ່ເຮົາເບິ່ງຫຼຽນຫຼັກໆຫັ້ນ ມີຫ້າປັດໄຈທີ່ເປັນປັດໄຈພື້ນຖານເນາະທຸກຄົນ. ໜຶ່ງກໍຄືທີມພັດທະນາ. ທີມພັດທະນາ ເຮົາຕ້ອງໄປເບິ່ງກ່ອນວ່າ ທີມພັດທະນາຫຼຽນໂຕນີ້ນະ ເປັນທີມພັດທະນາທີ່ມີຊື່ສຽງບໍ່, ໂປຣໄຟລ໌ໜ້າເຊື່ອຖືບໍ່, ເຄີຍເຮັດໂປຣເຈັກໃດໆມາກ່ອນບໍ່, ເພາະມັນເວົ້າເຖິງເລື່ອງປະສົບການຂອງທີມງານພັດທະນາ. ສອງ ເຮົາມາເບິ່ງໃນເລື່ອງຂອງ tokenomics. Tokenomics ນີ້ເຮົາຊິເບິ່ງວ່າຫຼຽນທັງໝົດນີ້ມີເທົ່າໃດ, ປ່ອຍຫຼຽນແບບໃດ, ປ່ອຍຫຼຽນຫຼືຍັງ, ທີມຖືຈັກເປີເຊັນ. ຄັນທຸກຄົນເຂົ້າໄປໃນ white paper ມັນກໍຊິໂຊໃຫ້ທຸກຄົນເບິ່ງເນາະ, ມັນຈະມີສັດສ່ວນແບ່ງຫຼຽນ ເຂົາເອີ້ນວ່າ tokenomics. ອັນທີສາມທີ່ເຮົາຊິເບິ່ງກໍຄືຕະຫຼາດທີ່ເທຣດໄດ້ ຫຼືວ່າພວກ liquidity ເນາະ ວ່າມັນເທຣດໄດ້ຢູ່ໃສແດ່, ມີປະລິມານຊື້ຂາຍແນວໃດ, ປະລິມານຊື້ຂາຍມີຈິງຫຼືບໍ່. ເພາະວ່າບາງຫຼຽນທີ່ສ້າງຂຶ້ນມາເພື່ອ ບາງອັນທີ່ເປັນຫຼຽນສະແກມເນາະ ບໍ່ໄດ້ເຂົ້າ exchange ບໍ່ໄດ້ເຂົ້າຫຍັງ, ປະລິມານຊື້ຂາຍກໍບໍ່ມີ, ຄ່ອນຂ້າງໜ້ອຍ. ໄອ້ພວກນີ້ກໍໃຫ້ລະວັງໄວ້ເນາະ ສຳລັບເລື່ອງ liquidity ຫຼືວ່າເທຣດໄດ້ແທ້ຫຼືບໍ່. ມາເບິ່ງໃນໂຕທີສີ່ ເຮົາກໍຈະເວົ້າໃນເລື່ອງຂອງກາ community ຫຼືວ່າຊຸມຊົນ. ສ່ວນໃຫຍ່ໃນເລື່ອງຂອງ community ໃນຫຼຽນ cryptocurrency ກໍຢູ່ທີ່ X ຫຼືວ່າ Twitter ເກົ່າເນາະ, ແລ້ວກໍອີກຢ່າງໜຶ່ງກໍຊິຢູ່ພວກ Discord ຫຼືວ່າ Telegram ທຸກຄົນກໍສາມາດເຂົ້າໄປເບິ່ງໄດ້. ສິ່ງທີ່ເຮົາຈະເຂົ້າໄປເບິ່ງນັ້ນກໍຄືວ່າ ມີຄົນເວົ້າເຖິງຫຼຽນໂຕນີ້ຫຼາຍບໍ່, ເວົ້າໄປໃນທິດທາງໃດ. ແລະ ອັນທີຫ້າ ອັນສຸດທ້າຍເລີຍ ເຂົາເວົ້າເຖິງໃນເລື່ອງຂອງກະແສຂອງຕະຫຼາດ ຫຼື narrative. ຕ້ອງມາເບິ່ງວ່າຫຼຽນໂຕນີ້ນະ ທີ່ເຂົ້າມານີ້ ມັນຢູ່ໃນເທຣນໃດ, ເກາະເທຣນຕະຫຼາດບໍ່? ຕົວຢ່າງເຊັ່ນ ຊ່ວງນີ້ຈະເປັນເທຣນ AI ເນາະ, ເກາະເທຣນຕະຫຼາດ AI ບໍ່? ຄັນວ່າຊ່ວງໜຶ່ງຈະເປັນຊ່ວງຂອງ GameFi ກໍຕ້ອງມາເບິ່ງວ່າເປັນຊ່ວງຂອງ GameFi ບໍ່ ຫຼື RWA ເນາະ ຫຼືພວກ Real Asset ຫຼືພວກ Layer 2 ກໍໄປເບິ່ງໄດ້. ຕ້ອງເບິ່ງກ່ອນວ່າໂປຣເຈັກທຸກອັນຕ້ອງມີພື້ນຖານທີ່ແນ່ນອນ, ເຊິ່ງຫ້າຢ່າງທີ່ເຮົາເວົ້າມານີ້ກໍຄືປັດໄຈພື້ນຖານ. ແລ້ວທີ່ເຮົາບອກວ່າເຄື່ອງມືໃນ Binance ທີ່ທຸກຄົນທີ່ໃຊ້ງານ Binance ຢູ່ແລ້ວເນາະ ສາມາດຫາໃຊ້ງານໄດ້ງ່າຍໆເລີຍ. ໃຕ້ລິ້ງຄລິບວິດີໂອນີ້ມີ ເຮົາຈະຂຽນວ່າ Binance Tool ໃຫ້ທຸກຄົນເນາະ, ເຄື່ອງມືໃນ Binance ແລ້ວທຸກຄົນກົດລິ້ງເຂົ້າໄປໃນຫັ້ນ ມັນຊິມີສາມໝວດທີ່ເຮົາຈະເບິ່ງເປັນປະຈຳ, ນັ້ນກໍຄືມາເບິ່ງໃນພວກຂອງ New Listing ຫຼືຫຼຽນທີ່ເຂົ້າມາຕະຫຼາດໃໝ່ໆ ມັນຈະລິສຂຶ້ນມາໃຫ້ທຸກຄົນຢູ່ໃນນີ້. ແລະ ອີກອັນທີສອງກໍຄືພວກ Pre-Market Page ທຸກຄົນສາມາດເຂົ້າໄປເບິ່ງໄດ້ເນາະ, ຫຼຽນມັນຈະແບບທີ່ກຳລັງຈະລິສ ຄ່ອນຂ້າງທີ່ຈະໂຊໃຫ້ທຸກຄົນວ່າ ມີຫຍັງແດ່ທີ່ຈະລິສ. ແລ້ວກະສ່ວນທີສາມ ມາເບິ່ງໃນສ່ວນຂອງ Top Gainer, Mega Drop, Alpha Token ມັນຈະໂຊໃຫ້ທຸກຄົນຄ່ອນຂ້າງທີ່ຈະຫຼາຍ ແລ້ວກະຈະມີເປີເຊັນພວກນີ້ຢູ່ນີ້. ໂປຣເຈັກທີ່ຄົນຈັບຕາເບິ່ງຢູ່ ມັນກະຈະຂຶ້ນອັນດັບມາອັບເດດໃຫ້ທຸກຄົນເບິ່ງເລື້ອຍໆ. ເວລາທີ່ທຸກຄົນກົດເຂົ້າໄປນະ ໜຶ່ງ ມັນຊິມີ information ໃຫ້, ຫຼັງຈາກ information ແລ້ວ ມັນກະຈະມີພວກລິ້ງອີ່ຫຍັງທີ່ໄປເຊື່ອມກັບໃນໂຕຂອງເວັບໄຊເອງ ຫຼືໂຕໃນ white paper ຫຼື community ແລ້ວມັນກໍຈະມີຂໍ້ມູນຢູ່ໃນຫັ້ນໃຫ້ທຸກຄົນ. ແຕ່ຍັງບໍ່ໝົດພຽງເທົ່ານັ້ນທຸກຄົນ, ນັ້ນເປັນພຽງການເບິ່ງເບື້ອງຕົ້ນ. ແລ້ວເບື້ອງຕົ້ນອັນທີສອງທີ່ເຮົາຊິເບິ່ງກໍຄື ມັນຈະມີ CoinMarketCap ຫຼືວ່າ CoinGecko ໃຫ້ທຸກຄົນໄດ້ເບິ່ງການຈັດອັນດັບ. ເຮົາຈະເຂົ້າໄປເບິ່ງຫຍັງແດ່? ເບິ່ງວ່າ Market Cap ໃນລວມ market cap ລວມເນາະ ຖືກຈັດອັນດັບຢູ່ໃນອັນດັບໃດ ຕ່ຳຫຼາຍເກີນໄປບໍ່ ອີ່ຫຍັງປະມານນີ້. ອັນທີສອງທີ່ເຮົາຈະເຊັກກໍຄືເຮົາຕ້ອງໄປເຊັກ Twitter Telegram ຫຼືວ່າພວກ Discord ຫຼືວ່າເນາະ ເຮົາເຂົ້າໄປເຊັກເບິ່ງຫຍັງ ໄປເບິ່ງວ່າມີການເຄື່ອນໄຫວແທ້ຫຼືບໍ່ community ເຄື່ອນໄຫວແທ້ຫຼືບໍ່ ຫຼືພຽງຈ້າງແຕ່ influencer ເຂົ້າມາໂຄສະນາ ເພື່ອເຮັດໃຫ້ມັນ hype ຂຶ້ນ ແບບວ່າເພື່ອເຮັດໃຫ້ມັນແບບວ່າດັງໃນຊ່ວງຄ່ຳຄືນ ຫຼືເອົາກະແສມາປັ່ນກັນ ໂດຍທີ່ຫຼຽນໂຕນັ້ນນະ ບໍ່ມີທີມພັດທະນາ ຫຼືບໍ່ໄດ້ພັດທະນາໃນເຊີງເທັກນິກ ຫຼືວ່າໃນເຊີງຂອງຄຣິບໂຕ ຫຼືວ່າໂຕໂປຣເຈັກເອງ ແຕ່ພັດທະນາພຽງແຕ່ດ້ານໂຄສະນາ ຫຼື marketing. ອັນນີ້ຢາກໃຫ້ລະມັດລະວັງເນາະທຸກຄົນ. ອັນສຸດທ້າຍທີ່ເຮົາຊິເບິ່ງກໍຄືເຮົາຈະເບິ່ງ volume. Volume ທຸກຄົນສາມາດເບິ່ງໃນ Binance ໄດ້ເລີຍ ຫຼືຈະເບິ່ງໃນ CoinMarketCap ກໍໄດ້. ເປັນຫຍັງຕ້ອງເບິ່ງ volume ໃນ Binance? ຕ້ອງບອກວ່າ Binance ເປັນ exchange ທີ່ໃຫຍ່. ເວລາທີ່ມີ volume ໃນ exchange ທີ່ໃຫຍ່ ກໍຖືວ່າເປັນສັດສ່ວນທີ່ຄ່ອນຂ້າງທີ່ຈະໃຫຍ່ແລ້ວ. ນີ້ເປັນພຽງການ ເຂົາເຈົ້າເອີ້ນວ່າເລືອກຫຼຽນເບື້ອງຕົ້ນ ບໍ່ວ່າຈະຫຼຽນໃໝ່ ຫຼຽນທີ່ຈະກຳໄລ 10 ກຳໄລ 20. ຕ້ອງບອກທຸກຄົນວ່າເຮົາຕ້ອງຢູ່ຕະຫຼາດໃຫ້ມັນລອດກ່ອນເນາະທຸກຄົນ. ຕ້ອງບອກວ່າມັນມີຄວາມສ່ຽງທີ່ຈະເຮັດໃຫ້ເຮົານີ້ນະ ຕາຍກ່ອນທີ່ຈະລວຍ. ແບບມັນມີຄວາມສ່ຽງໃນໂຕນັ້ນ. ສະນັ້ນແລ້ວເຮົາຈຶ່ງຊິມາຊອກຫາທາງລອດກ່ອນທີ່ຈະລວຍ. ກໍງ່າຍໆເລີຍທີ່ເຮົາເວົ້າກັນໃນຫຼາຍໆຄລິບກໍຄື ໜຶ່ງ ຢາກໃຫ້ທຸກຄົນເນາະ ບໍ່ຢາກໃຫ້ທຸກຄົນເທໝົດໜ້າຕັກ ຫຼືວ່າ all in ເຂົ້າໄປ. ສອງ ໃຫ້ສາມາດທີ່ຈະທະຍອຍຊື້ແບບ DCA ໄດ້. ສາມ ແລ້ວກໍຕັ້ງ stop loss ຫຼືວ່າ TP ໄດ້ເລີຍທຸກຄົນ. ເພາະວ່າຕ້ອງບອກທຸກຄົນວ່າແນວນີ້ເນາະ ວ່າໃນຕະຫຼາດ cryptocurrency ນີ້ນະ ການຫາວິທີເອົາຕົວລອດມັນສຳຄັນຫຼາຍ. ຄືຕ້ອງບອກວ່າເຮົາຢູ່ໃນຕະຫຼາດມາເກືອບ 4-5 ປີແລ້ວ ຕ້ອງບອກວ່າການເທຣດໃຫ້ມັນເຊຟທີ່ສຸດນີ້ ຕ້ອງບອກວ່າມັນຄືທາງລອດດຽວອີ່ຫຼີ. ສຳລັບຫຼຽນ ຈະຫາຫຼຽນ 10 ຫຼືຫຼຽນ 20 ທີ່ແນ່ໆເຮົາຕ້ອງຈັດສັນພອດໃຫ້ມັນຢູ່ໃນສິ່ງທີ່ເຮົາສາມາດຄວບຄຸມຄວາມສ່ຽງໄດ້. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອນີ້ມາຈົນຈົບ. ເຮົາຫວັງຢ່າງຍິ່ງວ່າຄລິບວິດີໂອໃນມື້ນີ້ເນາະ ເຮົາຈະພາທຸກຄົນໄປໃຊ້ເຄື່ອງມືເບິ່ງຫຼຽນໃໝ່ ແລະກະເຮັດການວິເຄາະຫຼຽນໃໝ່ຕາມຫ້າປັດໄຈທີ່ເຮົາເວົ້າມານັ້ນໄດ້. ເຈີກັນຄລິບວິດີໂອໜ້າທຸກຄົນ. ຂອບໃຈທຸກຄົນທີ່ຕິດຕາມຄລິບວິດີໂອເຮົາມາຈົນຮອດທ້າຍຄລິບວິດີໂອ.